ລານກໍແບະໂຕໜຶ່ງ ສອງ ສີ່ ແບະໂຕໜຶ່ງ. ວ້າ ຄືຊິແພງແທ້. ສອງ ສີ່ ຫົກ ແປດ 10 ເນາະ. ເອົາເງິນຈຳນວນ 10 ລ້ານກີບ ພີ່ນ້ອງເອີຍ ກະຊິມອບໃຫ້ທາງຊ່າງເຮົາບັດນີ້ເນາະ. ນ້ອງຮັງ ເອົານົບມືເອົາ ແລ້ວກະທັງສົ່ງຕໍ່ໃຫ້ເດີ ທັງອາເຈືອງເດີ. ເອົາລະ ເອົານຳກັນເດີ. ໂອເຄ ເອົາ. ແລ້ວແລ້ວບາດນີ້ພີ່ນ້ອງເອີຍ ເມືອແລ້ວຊ່າງບາດນີ້ ບໍ່ມີຫຍັງຕໍ່ເຕີມເພີ່ມຊ້ຳບາດນີ້ເນາະ. ໂອ້ຍ ຮຽບຮ້ອຍແລ້ວພີ່ນ້ອງເນາະ. ຂອບອົກຂອບໃຈທາງຊ່າງເຮົາຫຼາຍໆເນາະ ເບິ່ງແຍງນຳກັນຈົນແລ້ວຈົນທົ່ວ ວຽກງານກະເສັດສົມບູນ ແໜ້ນໜາຖາວອນ ວຽກງານກໍອອກມາແບບງາມ. ເອົາ ໄດ້ພີ່ນ້ອງເນາະ ຈັ່ງໃດກໍຖ້າວ່າຢາກໃຫ້ທາງຊ່າງເຮົາມາເພີ່ມ ມີການຕໍ່ເຕີມກໍນີ້ແຫຼະພີ່ນ້ອງເອີຍເນາະ ຝາກພີ່ຝາກນ້ອງຄືເກົ່າອີກເນາະ. ແຕ່ວ່າທາງບຸນທາງນ້ອງເພິ່ນມີກໍ ແຕ່ວ່າເລື່ອງຫ້ອງນ້ຳຫ້ອງໃນທີ່ພີ່ນ້ອງຢາກໃຫ້ມີກໍຍັງຂາດຫຼາຍຢູ່ເນາະ. ອັນນີ້ກະຂຶ້ນຢູ່ຕາມຈຸດປະສົງຂອງທາງຜູ້ໃຫຍ່ເນາະ. ແຕ່ວ່າມາມື້ນີ້ເນາະ ແຕ່ວ່າຊ່າງເຮົານີ້ຮຽບຮ້ອຍແລ້ວພີ່ນ້ອງເອີຍ. ເກັບເຄື່ອງເກັບອຸປະກອນແລະສາຍຟືນສາຍໄຟຮຽບຮ້ອຍແລ້ວ. ທາງນັ້ນບໍ່ຊຽງກໍໄດ້ຈ່າຍຄ່າໄຟໃຫ້ເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຕໍ່ໄປກໍໃຫ້ທາງຄອບຄົວທາງນ້ອງໆເພິ່ນປັດທຳຄວາມສະອາດ ແລ້ວກໍເກັບຕົກ ຍັງທາສີອີກເນາະ. ອັນນີ້ກໍດຽວບໍ່ຊຽງຊິເບິ່ງນຳອີກຢູ່ພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ກັບມື້ນີ້ ຕອນເຊົ້າມື້ອື່ນເນາະ ເພາະວ່າບໍ່ຊຽງສັ່ງເຄື່ອງຢູ່ທາງນະຄອນຫຼວງ ແລະ ເຄື່ອງມາຮອດມື້ອື່ນນະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຄລິບນີ້ກໍຈະມາເບິ່ງໜ້າວຽກງານເນາະ ແລ້ວກໍຈະໄດ້ຈ່າຍ ຫຼືວ່າມອບເງິນຄ່າຊ່າງກ່ອນບາດນີ້ພີ່ນ້ອງເນາະ. ເພາະວ່າມື້ວານນີ້ທາງໝໍບຸນບ້ານປ່າກັບທາງລຸງເຮີມກໍໄດ້ຈ່າຍໄປແລ້ວຈຳນວນໜຶ່ງເນາະ 6 ລ້ານກີບ. ບາດນີ້ກໍຍັງເຫຼືອຢູ່ນຳບໍ່ຊຽງນີ້ 10 ລ້ານກີບເນາະ ກໍຊິໄດ້ຈ່າຍໃຫ້ທາງອ້າຍຊ່າງເຮົາເລີຍບາດນີ້ພີ່ນ້ອງເນາະ. ເຮືອນຫຼັງນີ້ຈົນແລ້ວເບິດເລີຍກໍ 16 ລ້ານກີບເນາະພີ່ນ້ອງເນາະ. ເອົາ ກະເງິນຈຳນວນ 10 ລ້ານກີບນີ້ເນາະ ທາງເອື້ອຍໃຈດີເນາະພີ່ນ້ອງເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ພ້ອມທັງຄ່າໄຟທີ່ບໍ່ຊຽງຈ່າຍລ່າສຸດນີ້ແຫຼະພີ່ນ້ອງເນາະ. ເອື້ອຍເພິ່ນກໍເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ. ກໍໄດ້ຍິນວ່າເອື້ອຍເພິ່ນກໍຊິເດີນທາງມາບ້ານແລ້ວພີ່ນ້ອງ ຈະວ່າມາຮອດລາວແລ້ວບໍ່ຈັກເນາະ ຢູ່ສະຫວັນນະເຂດນີ້ແຫຼະພີ່ນ້ອງເນາະ. ເອື້ອຍເພິ່ນວ່າຖ້າມີໂອກາດວັນເວລາດີໆ ອາດຈະໄດ້ບຸກຂຶ້ນມາຢ້ຽມທາງອາເຈືອງນ້ອງຮັງແບບໂຕເປັນໆເລີຍບໍ່ຈັກດອກພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ. ທາງເອື້ອຍເພິ່ນກໍຊ່ອຍຫຼາຍສິ່ງຫຼາຍຢ່າງເນາະ ແລ້ວກໍຂອບອົກຂອບໃຈທາງເອື້ອຍອ້າຍໃຈດີເນາະ ເບິດສູ່ຄູ່ສູ່ຄົນເດີ ທາງພີ່ນ້ອງເຮົາ ບໍ່ວ່າຊິເປັນທາງຕ່າງປະເທດ ແລະ ພີ່ນ້ອງທາງຝັ່ງໄທເນາະ ຜູ້ປະສົງອອກນາມ ແລະ ກໍບໍ່ປະສົງອອກນາມເນາະ ທີ່ມີສ່ວນຮ່ວມສ້າງບ້ານນີ້ແຫຼະພີ່ນ້ອງເນາະ. ທາງບໍ່ຊຽງກໍໄດ້ຈັດແຈງ ກໍຈົນໄດ້ເຫັນຮູບຮ່າງນຳກັນນີ້ແຫຼະພີ່ນ້ອງເນາະ. ເອົາ ດຽວເຮົາເບິ່ງຕົວຈິງນຳກັນກ່ອນບາດນີ້ ແລ້ວກໍຊິໃຫ້ທາງນ້ອງໆເພິ່ນປັດກວດ ແລ້ວກໍ ແຕ່ວ່າບໍ່ຊຽງຊິຈ່າຍເງິນໃຫ້ຊ່າງກ່ອນເນາະ ເພາະວ່າບາງເທື່ອຢ້ານເພິ່ນໄປວຽກງານຕໍ່ອີກໄດ໋ພີ່ນ້ອງເນາະ. ເກັບຕົກແຕ່ເຊົ້າແລ້ວກໍເນາະ ໂອ້ຍ ເມືອແລ້ວບາດນີ້ຊ່າງເຮົາ ຄິດຮອດເດ້ພີ່ນ້ອງເອີຍເນາະ. ຄັກບາດນີ້ ເອົາ ກໍຖືວ່າສົ່ງທ້າຍປີເກົ່າເນາະ ປີໜ້າພີ່ນ້ອງເອີຍ ໃຫ້ຈັ່ງວ່າກັນໃໝ່ອີກເນາະ. ຖ້າວ່າມີວຽກງານກໍຊິໄດ້ຕິດຕໍ່ທາງຊ່າງເພິ່ນອີກ. ເອົາ ຈັ່ງໃດກໍຂໍປີໃໝ່ນີ້ໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ໃນກໍໃນຄອບຄົວເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ດຽວເຮົາລໍທາງອາເຈືອງລົງມາ ແລ້ວກໍຊິໄດ້ມອບໃຫ້ທາງຊ່າງເພິ່ນກ່ອນ ເພິ່ນກໍຊິໄດ້ເດີນທາງ ແລ້ວເຮົາກໍຈຶ່ງເບິ່ງນຳກັນຕໍ່ອີກເນາະພີ່ນ້ອງເນາະ. ອ່ະ ນີ້ທາງນ້ອງຮັງກໍແກງໜໍ່ໄມ້ຢູ່. ໂອ້ຍ ອ່ະ ເອົາ ສະບາຍດີມືກ້ອງ. ສະບາຍດີ. ໂອ້ຍເນາະ ເປັນຈັ່ງໃດເນາະ ແລ້ວລະບໍ່ແກງໜໍ່ໄມ້? ຍັງ. ເອົາ ຮຽບຮ້ອຍໄດ໋ ເຮືອນບາດນີ້ເສັດສົມບູນແລ້ວເນາະ. ໂດຍ. ກໍຍັງບໍ່ ມັນພີ່ນ້ອງ ເຫຼືອແຕ່ທາສີເນາະ. ດຽວນີ້ກໍໄດ້ໃຫ້ທາງອາເຈືອງເກັບຕົກຈັກເລັກຈັກນ້ອຍ. ໂອ້ຍ ເອົາ ບິ່ງກ່ອນທາງຊ່າງເຮົາເນາະ. ໂອ້ຍ ເມືອແລ້ວບາດນີ້ ເຮັດແນວໃດບາດນີ້? ໂອ້ຍ ເມື່ອຍເດ້ເນາະ. ຕໍ່ງານໃໝ່ເດ້ບາດນີ້. ສະແຫຼະນີ້ເນາະ. ແລ້ວແລ້ວບາດນີ້ພີ່ນ້ອງເອີຍ ຮຽບຮ້ອຍແລ້ວ ເຄື່ອງອຸປະກອນແດ່ເນາະ. ນັ້ນແຫຼະເນາະ ເຫຼືອແຕ່ທາສີໜ້ອຍໜຶ່ງ ດຽວໃຫ້ທາງອາຈານເກັບໂຕະເອງດອກທາງນີ້ ເກັບໄມ້ເກັບໂຕະນີ້ລຽງໄວ້ຕາລາງເນາະ. ຫຼັງປີໃໝ່ກໍ ຄັນວ່ານັ້ນກໍຫາມື້ດີມື້ງາມຂຶ້ນແລ້ວບາດນີ້ພີ່ນ້ອງເອີຍ. ແດດແທ້ນີ້ເນາະ ດຽວຊິໄດ້ໂຈມຕຽງມາພີ້ກ່ອນ ເພື່ອພໍກັນໄດ້ນັ່ງອັນນີ້ກ່ອນ ຊິໄດ້ອັນນີ້ພີ່ນ້ອງ ຈັດແຈງເອົາມາກ່ອນ ບໍ່ໄດ້ນັ່ງແລ້ວເນາະ ງາມໜ້ອຍ. ນ້ອງຮັກມາເກັບຄຸນີ້ອອກກ່ອນລະ ເອົາຄຸນີ້ໄປພຸ້ນກ່ອນ ເອົາຄຸນີ້ໄປພຸ້ນກ່ອນ ເຮົາຊິໄດ້ພາກັນນັ່ງນີ້ແຫຼະເນາະ. ເກັບກ່ອນເສື້ອຜ້າໜ້າແພ. ໂອເຄ ເອົາ ພອຍເນາະ ບໍ່ມີຊ້ຳເນາະ ໄມ້ກວາດ ລືມຊື້ມາໃຫ້ລາວພີ່ນ້ອງເນາະ. ນ້ອງ FC ກໍຖາມມາຫຼາຍເນາະ ໄມ້ກວາດເດ້ ຄືບໍ່ມີຈັກອັນແດ່ວ່າຊັ້ນ. ໄປເດີ ເມືອເດີ. ເດີນທາງແລ້ວບໍ່ອາຈານ? ສະບາຍດີເດີພີ່ນ້ອງເດີ. ເດີນທາງມື້ນີ້ບໍ່? ໂດຍ ເພາະວ່າມີວຽກນະ ມີວຽກເຮັດຍາມເຊົ້າ. ໂດຍ ຟັງເພິ່ນຢ້ານມື້ອື່ນເຊົ້າພຸ້ນແຫຼະ ເພາະວ່າ ຕ້ອງເມືອແຕ່ເຊົ້າເນາະ. ຝາກເຄື່ອງເຂົາເຈົ້າມາຢູ່ນະຄອນຫຼວງແລ້ວ ເຂົາເຈົ້າວ່າມື້ອື່ນ. ອໍ ໂດຍ ມັນຈຳເປັນຕ້ອງລໍແດ່ຈັກໜ້ອຍນະ ເຊົ້າພຸ້ນແຫຼະ. ໂດຍ ມື້ນີ້ກໍອາດຈະຢູ່ເບິ່ງວຽກ ພໍດີລະ ເບິ່ງທາງອາເຈືອງເກັບທາສີທາຫຍັງນີ້ ເກັບໄມ້ເກັບຕອກນີ້ ຖືວ່າສົມບູນເດ້ນະ. ໂດຍ ໂດຍ ໃຫ້ສົມບູນແບບບໍ່ໃຫ້ຂັດໄມ້ຂ້ອງ ຂ້ອຍຈັ່ງຊິເມືອເລີຍ. ໜ້າຂຶ້ນເລີຍບັດນີ້. ມາຮອບໜ້າກໍແມ່ນວ່າ ຖ້າບໍ່ມີການຕໍ່ເຕີມເລື່ອງທີ່ດິນອອກໄປ ກໍແມ່ນຂຶ້ນເລີຍແລ້ວບາດນີ້. ຂຶ້ນເລີຍ. ໂອ້ຍ ເອົາ ໃສ່ເຮົາມານັ່ງໃກ້ໆກັນຢູ່ ນັ່ງລຽງກັນຢູ່. ແລ້ວກໍຫອມແກ້ມນຳເດີ. ຫອມແກ້ມນຳບໍ່? ໂອ້ ຄັກແລ້ວເນາະ ເຮືອນແລ້ວເດີເນາະ. ມານ້ອງຮາງມາພີ້ ສຸກແລ້ວບໍ່ແກງໜໍ່ໄມ້ນະ? ມັນຊິໄໝ້ກ່ອນໄດ໋ ຂະໜາດປົງກ່ອນບໍ່? ໂອ້ ໂດຍ ມາສາທາງອັນຊ່າງເຮົາເດີ ລົບກວນແດ່ເນາະ. ຍ່າງຍັບກັນໄປພຸ້ນກໍໄດ້ ເຈົ້າ ດຽວໃຫ້ຊ່າງເພິ່ນມານັ່ງນີ້. ເອົາ ນັ່ງນີ້ແຫຼະເນາະ. ເອົາ ໂອເຄ ເອົາ ດຽວຕົວແທນເນາະ. ເນາະ ນີ້ບໍ່? ປະມານນີ້ກໍໄດ້. ນີ້ເນາະ. ໂດຍ ໂດຍ ໂອເຄ ເອົາ ຍັບໄປພຸ້ນກໍໄດ້ລະ ໃກ້ກັບແມ່ຊ່າງກໍໄດ້. ດຽວໄປເຊັກນັ່ງນຳກ່ອນເນາະ. ໂອ້ ເຫຼືອມມາກແທ້. ເຮືອນງາມນີ້ຕັ້ງແດດສ່ອງຕາເນາະ. ມີຫຍັງຕະຜາກແຕກເລີຍ ໄປ ໃຜມາຕ່ອຍນະ? ຮະ ໝຸ່ນຫາໜໍ່ໄມ້ບໍ່? ເອົາ ອັນທາງຊ່າງເຮົານີ້ຈົບຈາກນີ້ແລ້ວກໍຊິໄປວຽກຕໍ່ເລີຍບໍ່? ແມ່ນ ວຽກຕໍ່. ໂອ້ ວຽກກໍຫຼາຍພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະ ຊິໄດ້ມອບເງິນໃຫ້ທາງຊ່າງເຮົາກ່ອນ. ຍັງຄ້າງຢູ່ 10 ລ້ານເດ້ເນາະ. ເພາະວ່າມື້ວານນີ້ທາງບໍ່ບຸນກັບທາງລຸງເຮີມມອບໃຫ້ແລ້ວພີ່ນ້ອງ. 10 ລ້ານກັບແບ້ຕົວໜຶ່ງ. ສອງ ສີ່ ແບ້ຕົວໜຶ່ງ. ວ້າ ຄືຊິແພງແທ້. ສອງ ສີ່ ຫົກ ແປດ 10 ເນາະ. ເອົາເງິນຈຳນວນ 10 ລ້ານກີບພີ່ນ້ອງເອີຍ ກະຊິມອບໃຫ້ທາງຊ່າງເຮົາບັດນີ້ເນາະ. ນ້ອງຮາງ ເອົານົບມືເອົາ ແລ້ວກະທາງສົ່ງຕໍ່ໃຫ້ເດີ ທາງອາເຈືອງເດີ. ເອົາລະ ເອົານຳກັນເດີ. ໂອເຄ ເອົາ ດຽວເຮົາທ້າຍພຸ້ນລະ ດຽວຈັ່ງອັນນີ້ ມອບໃຫ້ທາງອັນຊ່າງເຮົາເລີຍບັດນີ້ເນາະ. ຂອບໃຈ. ບໍ່ນັບເບິ່ງກ່ອນບໍ່ອ້າຍ? ບໍ່ນັບຢູ່ຄົບ. ແຕ່ວ່າເຮົາເອົາຢູ່ໃນຮ້ານນີ້ແຫຼະ ຢູ່ໃນໝ້າງນີ້ແຫຼະ ແມ່ນບໍ່ນີ້. ເອົາ ນ້ອງນັບເບິ່ງກ່ອນກໍໄດ້. ນັບເບິ່ງກ່ອນເນາະ. ຄົບຢູ່ບໍ່? ເຈິງຢາກນັບບໍ່ເຈິງ? ຫາຍໃຈແຮງແລ້ວເຂົາຊິລືມ. ຈັກໜ້ອຍວ່າລືມ ຈັກໜ້ອຍເກີນໄຄຢູ່ນັບກ່ອນເນາະ. ຄັນບໍ່ພໍຕິເນາະ ເຈືອງອືດແລ້ວເນາະ. ຄົບລະ ຄົບແລ້ວເນາະ. ໂອ້ຍ ໂດຍ ເອົາ ອັນນີ້ 200,000 ເດີ ເຮົາໃຫ້ທາງອ້າຍສອງຄົນເນາະ ເປັນ ອັນຊິວ່າໂບນັດກໍຄືວ່ານັ້ນໂພດ ພີ່ນ້ອງ ເປັນອີກກຳລັງໃຈໜຶ່ງເນາະ. ເດີ ເອົາອ້າຍເດີ ເດີ ເອົາ ພໍໄດ້ອັນຊື້ນ້ຳກິນເນາະ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຫັ້ນລະ ຂອບມົກຂອບໃຈທາງອ້າຍຊ່າງເຮົານຳຫຼາຍໆເນາະ ພີ່ນ້ອງ ທີ່ເບິ່ງວຽກງານ ງານການກໍອອກມາ ຄືພີ່ນ້ອງເຫັນນຳຫັ້ນແຫຼະເນາະ ກະງາມ ແລ້ວກະສຸດຍອດເລີຍພີ່ນ້ອງເອີຍ. ອັນນີ້ເພິ່ນຢັ້ງໄວ້ຊື່ໆເດ້ ຖ້າປົກກະຕິນີ້ຊິແລ້ວແຕ່ເຫິງແລ້ວນີ້ພີ່ນ້ອງ ງານນີ້ ຖືວ່າງານນີ້ໂອເຄເນາະ ງາມໆເນາະ. ມີແຕ່ວ່າຂອບມົກຂອບໃຈຫຼາຍໆເດີ ເອົາ ເຮັງໆ ປັງໆ ປີໃໝ່ນີ້ເນາະ. ຈັ່ງໃດກະໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານກະໃຫ້ຈະເລີນກ້າວໜ້າເດີ ພ້ອມຄອບຄົວ. ນັ້ນແຫຼະພີ່ນ້ອງເອີຍ ທຸຈ້າ. ໂດຍ ໄປຊະເນາະ ດຽວໃຫ້ທາງອ້າຍຊ່າງເພິ່ນເດີນທາງເມືອ ດຽວເຮົາມາຕໍ່ກັນກັບທາງອາເຈືອງບາດນີ້ເນາະ. ຄິດຮອດແລ້ວແຫຼະບາດນີ້ ທາງອ້າຍຊ່າງເຮົາບາດນີ້ເນາະ. ແລ້ວບາດນີ້ ແຕ່ເຮົາອັນນັ້ນລະ ຫາໄມ້ກວາດມາລະ ປັດກວາດເນາະ. ບໍ່ໃຫ້ມັນແຫ້ງສີນີ້ກ່ອນ ຢ້ານມັນພົ່ນ. ໂອເຄ ໄປຊະ ດຽວເຮົາຈັ່ງຂຶ້ນຍ່າງໄປເລາະເບິ່ງນຳກັນຈັກເລັກຈັກນ້ອຍເນາະ. ເອົາ ຂອບໃຈຫຼາຍໆຊ່າງເດີ. ໂອ້ຍ ເອົາເນາະ ຍັງອີກບໍ່? ເບິ່ງຢູ່ຫະ ບໍ່ໄດ້ມີຫຍັງບໍ່ ລືມບໍ່? ມີຫຍັງດອກ. ເອົາ ຄັນວ່າລືມຫຍັງ ດຽວໃຫ້ເຈືອງເກັບໄວ້ເນາະ ເກັບໄວ້ໃຫ້ເທື່ອໜຶ່ງ. ພີ່ນ້ອງເອີຍ ຮຽບຮ້ອຍແລ້ວວັນນີ້ເນາະ ເມືອແຫຼະ ເຫຼືອແຕ່ປັດກວາດ ລ້ຽງໄມ້ລ້ຽງຫຍັງຢູ່ໃຕ້ຕາລ່າງໃຕ້ຖົນເນາະ ໃຫ້ເປັນລະບຽບຮຽບຮ້ອຍ. ໂອ້ຍ ຂີ້ຝຸ່ນ. ເອົາ ເກັບໂລດລະ ພວກເສດໄມ້ເສດຕອກຫັ້ນລະ. ມີກະເປົາຢູ່ບໍ່? ໂດຍ ມີຢູ່. ໄປເອົາກະເປົາກໍໄດ້ລະ ໄປ ກະເປົາເດີ ແລ້ວກໍຈັ່ງເກັບ ຕົວໃດໃຊ້ໄດ້ເຮົາກໍເກັບເນາະ. ເອົາ ວັນນີ້ມອບໜ້າທີ່ນີ້ໃຫ້ເຈົ້າໄດ້ລະເດີ. ໂດຍ. ແມ່ນແລ້ວ ນັອດພວກນີ້ນີ້ໃຊ້ງານໄດ້ ໄດ້ເກັບໄວ້ດີໆ ພວກນີ້ເນາະ. ໂດຍ. ອັນວ່າຕະປູເຮົານີ້ຍັງເຫຼືອຫຼາຍຢູ່ບໍ່ລະ? ໂດຍ ຍັງເຫຼືອຫຼາຍ. ເອົາ ໃຫ້ເບິ່ງເດີຫະ ນີ້ຖົງນັອດນີ້ ໂອ້ ນີ້ ເກັບໄວ້ລະເດີ. ໂດຍ. ຖົງນັອດນີ້ເກັບໄວ້ ຍັງເຫຼືອຢູ່ຖົງປາຍ ສອງຖົງພີ່ນ້ອງເອີຍ. ຈະເກັບລວມໆໄວ້ ແລ້ວກະ ອັນນັ້ນຕະປູ ຕັ້ງເທື່ອມີວຽກມີການຕໍ່ເຕີມ ເຮົາກໍຈັ່ງເອົາອອກມາໃຊ້ເນາະ. ສີຍັງບໍ່ທັນແຫ້ງຢູ່ເນາະ ຍັງຂິວຢູ່. ໂດຍ. ໂດຍ ມັນແຫ້ງຈັກໜ້ອຍ ເກັບຂອບແລ້ວພີ່ນ້ອງ ຂອບຂາວນີ້ແຫຼະເນາະ. ງາມແລ້ວບັດນີ້ ເກັບເສດໄມ້ເສດຕອກອອກ ແລ້ວກໍຈັ່ງ ຄັນວ່າສີມັນແຫ້ງແລ້ວກໍເຈົ້າຈັ່ງປັດກວາດ ປັດກວາດແລ້ວກໍຈັ່ງສີທາເນາະ. ໂດຍ. ມື້ນີ້ບໍ່ໄດ້ອອກໄປທາງໃດລະວ່າມື້ນີ້? ໂດຍ ພັກ. ອັນ ເອົາ ມື້ນີ້ໄມ້ກ່ອນລະ. ນີ້ ມື້ນີ້ເນາະ ນີ້ລະ ທັງເທື່ອອ້າຍກໍຊິ ດຽວຊິເຂົ້າມາເບິ່ງນຳອີກເທື່ອໜຶ່ງເດີ. ໂດຍ. ເພາະອ້າຍຍັງບໍ່ທັນໄດ້ກັບດອກ ມື້ອື່ນເຊົ້າພຸ້ນເດີນທາງ ລໍເອົາເຄື່ອງຢູ່ ມັນຊິເມືອບ້ານແລ້ວກະເທີນ. ອັນນີ້ແຂງແລ້ວຕົວນີ້ເນາະ. ໂດຍ. ໄດ້ແລ້ວເນາະ ເອົາແຕ່ກະຖັງຊະເນາະ. ຕົວນີ້ຄັນວ່າເປັນໄປໄດ້ນັ້ນ ເຄື່ອງ ໂດຍ. ໄປຊື້ຕົວກອນລັອກກໍໄດ້ລະເດີ. ໂດຍ. ຕົວກອນລັອກນະ ລັອກ ເຮັດລັອກກັບມາເລີຍ. ແຕ່ວ່າໂຕນີ້ບາງເທື່ອຢ້ານນ້ອງ ວ່າເຮົາລັອກໄວ້ແບບຊີ້ກໍຕາມ ແຕ່ວ່າບາງເທື່ອບາງພະລັກລາວມາຢືນຊີ້ ແລ້ວລາວດຶງໂຕນີ້ລົງເດ້ ມັນຫຼຸດປຸດ ປຸດອອກມາຊີ້ໂລດ ປະຕູຫຼຸດອອກເລີຍໄດ໋. ໂດຍ. ຫັ້ນນະ ມັນຄ້າຍໆ ມັນຍັງບໍ່ລັອກຖາວອນຢູ່. ໂດຍ. ຄັນວ່ານັ້ນກະຊື້ຕົວກອນລັອກນີ້ມາໃສ່ຕົວນີ້ປຶບ. ໂດຍ. ມັນຊິໂອເຄກວ່າ ອ່ະ ປ້ອງກັນເນາະ ຮຽບຮ້ອຍແລ້ວພີ່ນ້ອງ. ໂອ້ຍ ຄັກໆ. ອັນນ່າ ຫຼອກໄຟໂຊລາເຊວເຈົ້າ ອັນ ເອົາແມ່ ໄຟນັ້ນເຈົ້າຊື້ມາຈັກຫຼອກຊັ້ນລະ? ສາມ. ມືດແລ້ວຄືນ ມືດແລ້ວບາດນີ້ເນາະ ແລງນີ້. ມີແຕ່ຫຼອກໄຟໂຊລາເຊວຫຼອກດຽວຫັ້ນເນາະ. ໂດຍ. ຄັນວ່າມີຫຼອກໂຊລາເຊວຕິດໃສ່ນີ້ໃນເຮືອນນີ້ຈັກສອງຫຼອກເນາະ. ໂດຍ. ມັນກໍຊິນັ້ນຢູ່ພີ່ນ້ອງ. ຂີ້ເຫຍື້ອຂີ້ຕອງໄປແລ້ວ ເຮົາກວດເບິ່ງ ເອົາໄປຈູດ ປູກງາມເດ້ນີ້. ທາງໃນພຸ້ນກໍຍັງບໍ່ທັນໄດ້ອັນນັ້ນບໍ່ລະ ທັນໄດ້ກວດບໍ່? ໂດຍ ຍັງ. ພໍດີແລ້ວ ດຽວພາອັນນັ້ນກໍພາກັນກິນເຂົ້າກິນນ້ຳ ກໍຈັ່ງພາກັນປັດກວດເດີ. ໂດຍ. ປັດກວດແລ້ວ ຄັນວ່າທາສີທາຫຍັງ ດຽວຊິມາເບິ່ງນຳອີກຮອບໜຶ່ງ. ປີໜ້ານີ້ ໂອ້ຍ ຄັກແລ້ວບັດນີ້ພີ່ນ້ອງ. ໂດຍ. ຂຶ້ນແລ້ວບັດນີ້ ຕຽມມີຫຍັງບໍ່ທີ່ຈະເຊີໄພທາງຜູ້ໃຫຍ່ ທາງພີ່ນ້ອງ FC ເຮົາ ຂຶ້ນເຮືອນຊານນີ້ ບໍ່ຊຽງບໍ່ໄດ້ຖາມຈັກເທື່ອເດ້ນີ້. ມີແນວແບບຊິພ້ອມເຊີໄພເພິ່ນຢູ່ບໍ່ ເວລາກ່າວຄຳເຖິງຄຳຂອບມົກຂອບໃຈນະ? ໂດຍ. ມີແນວເຊີໄພເພິ່ນຢູ່ບໍ່ເນາະ? ຈັກຊິມີຫຍັງ ບໍ່ມີຫຍັງ. ຫຼືວ່າເຊີໄພທີມງານບໍ່ ຫຼືວ່າຈັ່ງໃດກະ ມັນກະຂຶ້ນຢູ່ກັບເຈົ້າອັນນີ້ເດີ. ໂດຍ. ອ້າຍແນະນຳບອກຫັ້ນແຫຼະ. ອັນໃດມັນດີມັນງາມເຮົາກະເຮັດເອົາເນາະ. ໂດຍ. ອັນໃດມັນບໍ່ດີບໍ່ງາມເຮົາກະບໍ່ເອົາເດ້. ໂດຍ. ເວົ້າອັນໃດ ເອົາ ຕາມນັ້ນແຫຼະເນາະ. ໂດຍ. ວ່າກັນຫຍັງອີກ ຫຼັງປີໜ້າພຸ້ນແຫຼະ ຊຸມອ້າຍ ຄືອ້າຍເມືອປັບ ແລ້ວກະພຸ້ນແຫຼະ ຫຼັງປີໜ້າມາກະຈັ່ງເຮັດຄົວ ແລ້ວກະມື້ໃດມື້ນັ້ນຈັ່ງວ່າກັນອີກເນາະ. ໂດຍ. ຂຶ້ນ ເອົາ ອັນໃດເນາະ ເກັບມ້ຽນລະ ໃຫ້ເປັນຕະບອກຕະປູ ເພື່ອໄດ້ຕໍ່ເຕີມກັນ ອັນນີ້. ຊ່ວງນີ້ກະພີ່ນ້ອງເຮົາເດີນທາງກັບບ້ານກັບຊ່ອງແລ້ວພີ່ນ້ອງເນາະ ຢ້ຽມຢາມທາງຄອບຄົວ. ໂດຍ. ປີໜຶ່ງມີເທື່ອໜຶ່ງ ຄອບຄົວປີໃໝ່ ຈົບຈາກຫັ້ນແລ້ວກໍໄປສູ່ວຽກສູ່ງານຕໍ່. ໂດຍ. ໂອ້ຍເນາະ ເອົາ ກະກຳລັງເດີນທາງຢູ່ ກະໃຫ້ຂັບລົດໃຫ້ມັນຫົນທາງເນາະ ໃຫ້ ໂດຍ ຕະຫຼອດ ແລະ ປອດໄພ. ໂດຍ. ເອົາລົດໄປລ້າງໄດ້ພີ່ນ້ອງເອີຍເນາະ. ອັນນີ້ກໍດຽວຊິໃຫ້ທາງອາເຈືອງໄດ້ພາໄປສົ່ງຄືເກົ່າແລ້ວນີ້. ແລ້ວແລ້ວບໍ່ເຈົ້າວ່າ? ບໍ່ມີລົດແລ້ວບັດນີ້. ເອົາລົດອັນນັ້ນເດ້. ຕາຍແລ້ວ ມື້ວານນີ້ຢູ່ແຕ່ພຸ້ນ ແຕ່ບ້ານກະຫານ. ລົດນັ້ນເດ້? ໂດຍ. ເອົາແລ້ວ ເຮັດແນວໃດສະບາດນີ້ ຊິໄປໃຜສະບາດນີ້ ຊ່າງເຮົາເມືອເດ້. ນ້ຳມັນເບິດບໍ່ຈັກລະ. ບໍ່ ນ້ຳມັນຍັງຢູ່ ມັນຕາຍອັນນັ້ນ ຕາຍກ່ອນໄຟ. ບໍ່ແມ່ນດິນໄໝ້ບໍ່ຈັກບໍ່? ຕິດໄດ້ຢູ່ບໍ່? ຕິດບໍ່ໄດ້ເລີຍ. ມັນແຂງບໍ່? ຕິດໄດ້ຢູ່ ຕິດ ແຕ່ວ່າມັນບໍ່ມີໄຟ. ຫົວທຽນເຈົ້າເບິ່ງລະ? ຫົວທຽນມັນບໍ່ຕາຍ ແຕ່ວ່າໃນສາຍມັນບໍ່ມີໄຟເລີຍ. ມັນຕາຍກ້ອນໄຟຢູ່ໃນ. ສະແດງວ່າກ້ອນໄຟຕາຍໄດ້ເນາະ. ໂດຍ. ກ້ອນໄຟຕາຍນີ້ແມ່ນໜັກແລ້ວ ມັນຈະປ່ຽນກ້ອນໄຟນີ້ແພງຢູ່ເດ້. ເຮັດນີ້ເດ້ ສະບາຍນີ້ເນາະ ພີ່ນ້ອງເອີຍ ບໍ່ມີລົດຊ້ຳອັນນີ້. ລອງເບິ່ງຢູ່ຫັ້ນລະ ຈະວ່າຕິດແລ້ວແລ້ວບໍ່ຈັກ. ເບິ່ງຊິລອງ ເນາະ. ໄປ ລອງເບິ່ງອີກກ່ອນ ພີ່ນ້ອງເອີຍ. ໂອ້ ຍ່າງໄປນີ້ກໍ ພໍແຮງແລ້ວ. ຢືມລົດນ້ອງຊອນອີກ. ບໍ່ຢູ່ຊ້ຳ ນ້ອງຊອນກໍຈັກໄປຊິໄດ້. ຈັກມັນຕາຍ ໃສ? ຕາຍຊາຍໂຕນີ້. ໃສ ຊາຍໃສນະ? ມັນຖືກນ້ຳຖືກຫຍັງບໍ່? ນີ້ ມີແລ້ວໄຟ. ລອງເບິ່ງ ນ້ຳມັນນັ້ນມີຢູ່ເນາະ? ໂດຍ ນ້ຳມັນ. ບໍ່ແມ່ນປິດກະບິວບໍ່ຈັກລະ? ບໍ່ ມັນບໍ່ມີໄຟ. ຊິເປັນຄືລົດທາງນ້ອງມາຍນ້ອງທາຍແຫຼະນີ້ເນາະ. ບໍ່ມີເລີຍໄຟ. ມີສາຍຫຍັງ ສາຍໜຶ່ງສາຍຢາງ ມີຈັກວ່າຫຼຸດບໍ່ຈັກລະ? ບໍ່ມີ ມີແຕ່ ບໍ່ໄດ້ມີສາຍຫຼຸດບໍ່? ສາຍມັນ ສາຍໄຟມາຈາກໃນຫັ້ນ ມັນບໍ່ມີໄຟເລີຍນັ້ນນີ້ ນີ້ສາຍມັນ. ແຕ່ວ່າມັນມີສາຍໝ່ອງໃດໝ່ອງໜຶ່ງ ມັນຕາຍກ່ອນໄຟຢູ່ໃນ ຊັ້ນກໍກ່ອນໄຟຂາດເນາະ. ໂດຍ. ໂອ້ຍເນາະ ມື້ວານນີ້ ຢູ່ພຸ້ນແຕ່ບ້ານກະຫານ ແລ້ວຮອດໃກ້ໆບ້ານເຜືອງ ມັນກໍເຂົ້າເຕີຍເອົາ. ສະແດງວ່າລົດຕາຍມາແຕ່ພຸ້ນມື້ວານນີ້. ໂດຍ ໄປກ່ອນມັນຢູ່ພຸ້ນ ແລ້ວບາດນີ້ບໍ່ໄດ້ໄປຊ້ຳບາດນີ້ເນາະ. ໂດຍ. ເອົາ ບໍ່ເປັນຫຍັງ ດຽວບໍ່ຊຽງຊິຍ່າງອອກໄປພຸ້ນກ່ອນ ຊິມີແນວທາງນັ້ນໃຫ້ເຂົາເຈົ້າໄປສົ່ງ ຊິບໍ່ມີຢູ່ບໍ່? ເອົາ ມາ ສະເອີ້ນທາງນ້ອງຮັງລົງມາ ບາດນີ້ ໂດຍ ສຸດທ້າຍແລ້ວເນາະ ດຽວ ໂດຍ ຝາກຂອບມຸກຂອບໃຈ ພອນອວຍໄຊໃຫ້ທາງເອື້ອຍເພິ່ນ ແລ້ວກະກ່າວແນວຄຳເນາະ ອວຍພອນປີໃໝ່ເນາະ. ໂດຍ. ນີ້ແຫຼະພີ່ນ້ອງ ຮຽບຮ້ອຍແລ້ວບາດນີ້ ມີແຕ່ວ່າເຮົາຫາຄາດຫາຫຍັງໄມ້ນີ້ ເຮົາລຽງໄວ້ດີໆ ບາດນີ້ເນາະ. ໂດຍ. ເອົາ ຫຍັບມານັ່ງລຽງກັນພີ້ລະກະໄດ້ ໃຊ້ພະລັກນ້ອຍນອນບໍ່? ຕື່ນແລ້ວ. ຕື່ນແລ້ວ. ໂດຍ. ໄປອຸ້ມມາຢູ່ຫັ້ນໄປ ບໍ່ໄດ້ເຫັນນີ້ໄດ້ແຕ່ເຊົ້ານີ້. ໂດຍ. ກຳລັງດື້ເດ້ຫັ້ນ ລະວັງໄດ້ເດີ ຕູບຕີບປິດດີໆໄດ້. ໂດຍ. ນອນບໍ່? ຕື່ນແຕ່ນອນ. ຕື່ນແຕ່ນອນ. ໂອ້ຍ ມາ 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 ມານັ່ງໃຫ້ປ້າລຸງເພິ່ນນີ້. ໂດຍ. ເອົາ ນັ່ງນຳກັນນີ້. ໂອ້ ອ້າວ ເອົາ ສະບາຍດີກ່ອນເດີ. ໂດຍ. ຍົກມືສະບາຍດີຢູ່ ສະບາຍດີປ້າລຸງຢູ່. ສະບາຍດີ. ອ້າວ ເລີ່ມດື້ເລີ່ມມຶນແລ້ວເນາະ. ເອົາ ມັນພໍ ເອົາຊະເນາະ ດຽວຈັ່ງໃດ ດຽວອ້າຍຊິເຂົ້າມາອີກລອບໜຶ່ງເນາະ. ມີແຕ່ວ່າຄລິບນີ້ເນາະ ເຮົາໄດ້ຈ່າຍເງິນໃຫ້ທາງຄ່າຊ່າງ ໂດຍ ຈົບຮຽບຮ້ອຍເດີ ບາດນີ້ເນາະ ເປັນສັກຂີພະຍານນຳກັນພີ່ນ້ອງ ຮຽບຮ້ອຍເນາະ. ສຳລັບຂັ້ນຕອນນີ້ ຫຼືວ່າຕໍ່ໄປກະຈັ່ງວ່າກັນບາດນີ້ເນາະ. ໂດຍ ເອົາ ແລ້ວກະບໍ່ຊຽງຊິແຈ້ງເດີ ຕອນນີ້ງົບທາງເອື້ອຍເພິ່ນນີ້ ນຳບໍ່ຊຽງນີ້ຍັງເຫຼືອຢູ່ 1 ລ້ານກີບ. ໂດຍ. ບໍ່ຊຽງຊິຖາມທາງກະເຈືອງ ທາງນ້ອງຮັງ ເງິນຈຳນວນ 1 ລ້ານກີບນີ້ ໃຫ້ບໍ່ຊຽງຈັດແຈງ ໂດຍ ຊື້ຕົວໃດມາມອບໃຫ້ ເອົາຫຍັງ? ແຕ່ບໍ່ຊຽງແນວທາງວ່າໄຟເນາະ. ໂດຍ. ແຕ່ວ່າໄຟຕອນນັ້ນບໍ່ຊຽງຊື້ມາໃຫ້ນັ້ນຫຼອກໜຶ່ງ ແຕ່ວ່າຖ້າຢາກໄດ້ມາຕິດຢູ່ເຮືອນນີ້ກໍຈັກຊິໄດ້ຢູ່ປະມານສອງຫຼອກ. ໂດຍ. ໄຟແຫຼະມັນຍາກ. ຮະ? ໄຟ. ຊິເອົາໄຟບໍ່? ໂດຍ. ໄຟໂຊລາເຊວມາຕິດໃສ່ຕາໜ່າງນີ້ເນາະ. ໂດຍ. ຍິງອອກໄປນີ້. ໂດຍ. ຈັກສອງຫຼອກ ຫຼອກໜຶ່ງກໍໄວ້ໃຕ້ຕາລ່າງ ຫຼືວ່າຈັ່ງໃດກໍອາດຈະໄດ້ອີກດອກເນາະ. ໂດຍ. ເພາະວ່າຕອນນັ້ນບໍ່ຊຽງຊື້ເທົ່າໃດ 4 ແສນປາຍຕອນນັ້ນນະພີ່ນ້ອງ ຫຼືວ່າຊິເອົາຫຼອກດຽວຫຼອກໃຫຍ່ເລີຍກໍໄດ້ເນາະ. ໂດຍ. ທີດຽວກໍຈັ່ງອັນນີ້ ເອົາຫຼອກໄຟເນາະ. ໂດຍ. ໂອເຄ ເພາະວ່າຊຽງກໍເຫັນດີນຳຢູ່ເນາະ. ເອົາຫຼອກໄຟໃຫຍ່. ເອົາຫຼອກໃຫຍ່ຍິງໃສ່ເສົານີ້ເດີລະເນາະ. ໂດຍ. ຊີ້ອອກມາພີ້ເລີຍເນາະ. ໂດຍ. ຫຼືວ່າຍິງໃສ່ມຸມນັ້ນກໍໄດ້ເນາະ. ໂດຍ. ດຶງມານີ້ ໂອເຄຊະເນາະ ດຽວອ້າຍເຂົ້າມາອີກເທື່ອໜຶ່ງເນາະ. ໂດຍ. ເອົາ ຝາກຂອບມົກຂອບໃຈທາງເອື້ອຍໃຈດີເພິ່ນແດ່ເດີເນາະ. ໂດຍ. ເພິ່ນກໍເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ. ໂດຍ. ເປັນຄົນຢູ່ສະຫວັນນະເຂດ. ໂດຍ. ກໍກຳລັງເດີນທາງມາແຕ່ຕ່າງປະເທດ. ເນາະ. ໂດຍ ເອົາ ຝາກອວຍພອນ ໂດຍ ຂອບໃຈທາງເອື້ອຍໃຈດີແດ່ເດີ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ປີໃໝ່ປີນີ້ຂໍໃຫ້ສຸກກາຍສະບາຍໃຈ ໃຫ້ລ່ຳລວຍຈະເລີນກ້າວໜ້າ ໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ໂດຍ ເອົາ ທາງນ້ອງຮັງແດ່ລະ. ຂອບໃຈ ທາງເອື້ອຍໃຈດີ ເອື້ອຍໃຈດີຫຼາຍໆເດີ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ໂດຍ ໂອ້ຍ ກໍຖືວ່າຂອບໃຈທາງບ່າວຊຽງນຳເດີ ແລະກະທີມງານບ່າວຊຽງ ຂໍໃຫ້ໄປທາງໃດມາທາງໃດ ຂໍໃຫ້ມີແຕ່ຄວາມປອດໄພ ຄວາມຈົ່ງຈະເລີນເດີ ສາທຸ. ໂອເຄ ໂດຍ ໄປ ໄປ ດຽວລຸງມາໃໝ່ເດີ. ໂດຍ ຫາກິນເຂົ້າກິນນ້ຳກ່ອນ. ເອົາ ສະບາຍດີເນາະ ສະບາຍດີ. ໂອເຄ ເອົາ ດຽວຊຸມເຈົ້າກໍຄອຍເກັບມ້ຽນຢູ່ນີ້ນະເດີ. ໂດຍ ໂອ້ ຊຽງຊິເຂົ້າມາເບິ່ງ ຖ້າວ່າມ້ຽນແລ້ວຈັ່ງມາເບິ່ງທາສີນຳກັນອີກເທື່ອໜຶ່ງເນາະ. ໄປ ເອົາລະ ບັດນີ້ພີ່ນ້ອງເອີຍເນາະ ລຽບຮ້ອຍ ບາດນີ້ ໂອ້ຍ ສົມບູນແລ້ວເດີພີ່ນ້ອງເດີເນາະ ບ້ານຂອງນາງອັນເຈືອງ. ເອົາ ທ້ອງກະຮ້ອງ ປາກກະຢາກແລ້ວ ບາດນີ້ພີ່ນ້ອງເນາະ ຫາກິນເຂົ້າກິນນ້ຳກ່ອນເນາະ. ໄປ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ ທາງຜູ້ໃຫ້ ແລະກະທາງຜູ້ຮັບ ເຫຼືອເງິນຢູ່ 1 ລ້ານກີບ ຈະໄປຊື້ຫຼອກໂຊລາເຊວມາໃຫ້ທາງນ້ອງເພິ່ນໄວ້ຕິດນີ້ແຫຼະພີ່ນ້ອງ ເພາະມັນຮຸ່ງແດ່ຈັກໜ້ອຍເນາະ. ເງິນຈາກທາງເອື້ອຍເພິ່ນເຫຼືອຈາກຊື້ ສົມທົບຄ່າສ້າງນີ້ແຫຼະພີ່ນ້ອງເນາະ. ໄປເນາະ ບາຍບາຍພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ ສະບາຍດີເດີພີ່ນ້ອງເດີ.